ສະບາຍດີແຄປ້ອມ ນີ້ເຮົາກໍຊິພາທຸກຄົນໄປຫາໜໍ່ຂົມກັນ ເບິ່ງເສັ້ນທາງໄປ ປາດ ເສັ້ນທາງໂຄດຕຶບ ແມ່ນທຸກຄົນ ທາງຍາກໆ ປານນີ້ ໂອນໄປ ເບິ່ງສະພາບເສັ້ນທາງ ອັນນີ້ກໍແມ່ນປ່າໜໍ່ຂົມນ້ອຍແລ້ວເນາະ ແຕ່ວ່າເຮັດມີໜໍ່ອັນນີ້ ນີ້ເນາະທຸກຄົນ ໜໍ່ຍາມນີ້ກໍຈະມີແຕ່ໜໍ່ສຽນແບບນີ້ ເອົາໄປຊອມເອົາ ນີ້ແຮງໜໍ່ທຸກຄົນ ອຸ້ຍ ນີ້ໜໍ່ ມີສອງໜໍ່ລຽນເລີຍທຸກຄົນ ນີ້ ປັບ ໂອ້ ຄວາມໜໍ່ຢັດ ໂຕນີ້ດອກໜໍ່ ໜໍ່ຍາມນີ້ເນາະ ໜໍ່ ມີແຕ່ໜໍ່ສຽນ ນີ້ເນາະ ໜໍ່ສຽນທຸກຄົນ ມັນຄືແກ່ແທ້ລະຈອນ ໂອ້ ຕ້ອງໄກວຫັກເນາະທຸກຄົນ ມັນຈັ່ງຊິອອກມາ ນີ້ ສຽນ ນີ້ໆໆໆ ໜໍ່ນີ້ ໜໍ່ຈິ๋ວ ອັນນີ້ໜໍ່ຂົມແຕ່ນີ້ ບໍ່ແມ່ນມາໜໍ່ເດີ ມາຖ່າຍຄລິບເດີຄັບຈອນ ເອົ້າ ຄືບໍ່ອອກ ອີ ນີ້ເນາະ ໂອ້ ທີມງານມາເນາະ ເຫັນດີໃຈ ແຕ່ວ່າເຮົາເປີະບໍ່ໄດ້ ລາແຕະ ຫັກຈວກຈາກຈວກຈາກຢູ່ ນີ້ເນາະ ເນາະເລີຍນີ້ ແມ່ ເປັນຟັນໄວ້ ຄືຈະຂົມລາໄວ້ນີ້ ໂອ້ ໂອ້ ເອົາ ນີ້ ປັກ ຮຽບຮ້ອຍ ໄດ້ແຕ່ຢວດ ຄືເກົ່າ ມີແຕ່ແນວນ້ອຍໆ ແນວນີ້ເນາະ ຍາມນີ້ເນາະ ນີ້ ແນວນີ້ຍາວ 3 ແມັດເລີຍ. ມັນອອກ ຍັງອອກຟ້າຝົນແຮງເນາະ ນີ້ ໂອ້ ໄດ້ເລື່ອງ ໄດ້ເລື່ອງ ໂອ້ ນີ້ໜໍ່ຈັດໆ ໂອ້ ຂຶ້ນໄປຕັ້ງເຕັງໄປຈັກ ມັນຂຶ້ນໄປຕັ້ງເຕັງນີ້ ຈຸດນີ້ ຂຸດຕົ້ນໄມ້ແລ້ວເຕີຮູລະ ນີ້ ຂາວອາກລາກ ເປັນຕາສະແຕກຍິ່ງນັກ. ໂອ້ ໂອ້ ແຮງມັນມາແທ້ ນີ້ ໂອ້ ມັນຍັງຍາວບໍ່ຈວນ ໂອ້ ໜໍ່ຮ້າຍ ໜໍ່ນີ້ ກັນຮູ້ແລ້ວວິທີຫາໜໍ່ ນີ້ສາມໜໍ່ລຽນເລີຍ ນີ້ສາມໜໍ່ລຽນ. ທີມງານມາໜໍ່ເຮົາຂຸດເອົາຈິດໃຈ ຕົວເຮົາລອກບໍ່ເຫັນໜໍ່ເຫັນນາງເລີຍ ປານເດີ ໜຽວໜໍ່ນີ້ ເປັນສະແຕກບໍ່ລະ ອາດຈະມັນເປັນສະແຕກ. ຈຳອອກມາເລີຍ ນີ້ ອູ້ ງາມຂະໜາດ ນີ້ເນາະ ໜຶ່ງມື ໂອ້ ຈັດ ນີ້ ຍ່າງມາບໍ່ນານ ປະມານ 50 ຊົ່ວໂມງ ກໍມາເຈີໜໍ່ໃຫຍ່ ໂອ້ໂຫ ໜໍ່ໃຫຍ່ເຕີບ ນີ້ເນາະ ຄືຜົນງານທີ່ເຮົາໄປຫາມາ ຈອບລ້ອນໝໍ້ແກງໜຶ່ງ ໂອ້ ລອບໄຫຼໜໍ່ມາແກງຊ້ຳ ຟ້າຝົນໃນມື້ ກໍຖືວ່າພໍລ້ອນແກງຢູ່.